ສະບາຍດີ, ໃນຄລິບວິດີໂອນີ້ເຮົາຈະມາແນະນຳວິທີການສະໝັກໂບຣກເກີ Exness ໃນປີ 2025 ເນາະ. ພໍເຮົາກົດລິງເຂົ້າມາແລ້ວ ມັນຈະເດ້ງເຂົ້າໜ້າແບບນີ້ ໃຫ້ກົດເປີດບັນຊີກ່ອນເດີທຸກຄົນ ກໍຄືເລືອກປະເທດລາວ. ແລ້ວຊ່ອງຖັດມາກໍຈະເປັນການໃສ່ອີເມວຂອງເຮົານັ້ນເອງ. ອີເມວໂຕນີ້ແມ່ນເຮົາຕ້ອງມີກ່ອນທີ່ວ່າເຮົາຈະສະໝັກເນາະ. ສ່ວນລະຫັດໂຕນີ້ແມ່ນເຮົາຈະຕັ້ງເອງເນາະ ຈະບໍ່ແມ່ນລະຫັດຂອງອີເມວເດີ. ກໍຄືສາມາດຕັ້ງໄດ້ຕາມທີ່ຕົວເອງຕ້ອງການ ແລະ ຕ້ອງໃຫ້ຄົບຕາມທີ່ເຂົາເຈົ້າແນະນຳໃນລະບົບນີ້ເລີຍ. ພໍຕັ້ງຮຽບຮ້ອຍແລ້ວ ກໍມີແຕ່ວ່າເຮົາແຄປລະຫັດຕົວເອງເອົາໄວ້ ເພາະວ່າກັນເວລາເຮົາລືມ ແລ້ວມາກົດຕິກເພື່ອຢືນຢັນ ແລ້ວກົດດຳເນີນການຕໍ່ໄດ້ເລີຍເນາະ. ພຽງສ່ຳນີ້ເຮົາກໍຈະໄດ້ບັນຊີມາແລ້ວເນາະ. ເຂົາເຈົ້າຈະສົ່ງຂໍ້ມູນຢືນຢັນໃຫ້ທາງອີເມວ. ຕໍ່ມາແມ່ນເຮົາຈະມາເພີ່ມເອົາບັນຊີຈິງຂອງເຮົານັ້ນເອງເນາະ ກໍຄືກົດເພີ່ມບັນຊີຈິງໄປ. ແລ້ວທາງລະບົບຈະໃຫ້ເຮົາກອກຂໍ້ມູນເພື່ອຢືນຢັນໂປຣໄຟລ໌ເພີ່ມເຕີມເນາະ. ເຮົາກະກົດໂຕກອກຂໍ້ມູນ. ພໍເຮົາກົດຢືນຢັນໄປແລ້ວ ເຂົາເຈົ້າຈະສົ່ງລະຫັດເພື່ອໃຫ້ເຮົາມາໃສ່ໃນຊ່ອງຫົກໂຕເນາະ ກໍຄືຈະສົ່ງມາທາງອີເມວ ແລ້ວເຮົາກໍເອົາມາກອກໃສ່ນີ້ເລີຍ. ຂັ້ນຕອນຕໍ່ໄປກໍຄືການຢືນຢັນໂປຣໄຟລ໌ຂອງເຮົາ ກໍຄືຈະມາໃສ່ຊື່ໃຫ້ຕົງກັບເອກະສານທີ່ເຮົາຈະໃສ່ເພື່ອຢືນຢັນຕົວຕົນ ກໍຄືຈະຕ້ອງໄດ້ໃສ່ຊື່ ແລ້ວກະນາມສະກຸນ ແລ້ວກະວັນເດືອນປີເກີດ. ສຳລັບຊື່ ແລະ ນາມສະກຸນນີ້ແນະນຳໃຫ້ໃສ່ເປັນພາສາອັງກິດໄປເລີຍຍິ່ງດີເນາະທຸກຄົນ. ສຳລັບທີ່ຢູ່ນີ້ແມ່ນສາມາດໃສ່ຕາມບັດໄດ້ເລີຍ. ສົມມຸດວ່າເຮົາຢູ່ບ້ານໃດ ເຮົາກໍສາມາດໃສ່ຕາມນັ້ນໄດ້ເລີຍ. ແລ້ວກໍມາເລືອກເອົາຂໍ້ມູນຕາມທີ່ເຂົາເຈົ້າສອບຖາມນີ້ໄດ້ເລີຍເນາະ. ສະດວກຕອບແບບໃດກໍກົດຕິກໂຕນັ້ນໄປເລີຍ. ໂອເຄ ພໍສົ່ງແບບຟອມຄົບຖ້ວນແລ້ວ ເຂົາເຈົ້າຈະໃຫ້ເຮົາຢືນຢັນເບີໂທລະສັບ, ເຮົາກະເອົາເບີໂທລະສັບຕົວເອງມາໃສ່ ແລ້ວກົດດຳເນີນການຕໍ່ໄດ້ເລີຍ. ພໍມາຮອດຂັ້ນຕອນນີ້ເນາະ ເຂົາເຈົ້າກໍຈະສົ່ງລະຫັດຫົກໂຕຄືກັບທີ່ສົ່ງໃຫ້ທາງອີເມວ, ແຕ່ວ່າໂຕນີ້ເຂົາເຈົ້າຈະສົ່ງໃຫ້ທາງເບີເນາະ, ເຮົາກໍເອົາມາກອກໃສ່ນີ້ເລີຍ. ພໍຢືນຢັນເບີສຳເລັດແລ້ວ, ຂັ້ນຕອນຕໍ່ໄປກໍຄືເຮົາຈະຕ້ອງໄດ້ສົ່ງເອກະສານເພື່ອຢືນຢັນຕົວຕົນຕໍ່ເນາະ, ກໍຄືໃສ່ເປັນບັດປະຈຳໂຕ, ແຕ່ວ່າເຮົາຈະຕ້ອງຖ່າຍໃຫ້ມັນໃກ້ໆ ແລ້ວກະຊັດເຈນທີ່ສຸດ, ຈະບໍ່ໃຫ້ອຽງ ບໍ່ໃຫ້ຫຍັງເນາະ. ກໍຄືສາມາດຖ່າຍແຄ່ດ້ານໜ້າກໍໄດ້ ຫຼືວ່າຈະສົ່ງດ້ານໜ້າ ແລ້ວກະດ້ານຫຼັງພ້ອມກັນກໍໄດ້ຄືກັນເດີ. ພໍເຮົາສົ່ງເອກະສານຮຽບຮ້ອຍແລ້ວ, ເຮົາກໍມີແຕ່ລໍຖ້າໃຫ້ໂປຣໄຟລ໌ຂອງເຮົາຂຶ້ນມາຕິກເປັນສີຂຽວ, ກໍສາມາດຝາກຖອນໄດ້ແບບປົກກະຕິແລ້ວ.